ພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ໃຫ້ການນຳພັກລັດທີ່ມີຜົນງານ, ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຊຶ່ງໄດ້ຈັດຂຶ້ນໃນວັນທີ 21 ມີນາ 2025 ທີ່ຫ້ອງວ່າການສູນກາງພັກນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ. ໃນພິທີດັ່ງກ່າວ, ສະຫາຍ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ກ່ຽວກັບການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຊຶ່ງປະກອບມີ ມະຕິຕົກລົງຂອງຄະນະເລຂາທິການສູນກາງພັກ ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025 ໃຫ້ແກ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ຈູມມາລີ ໄຊຍະສອນ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທີ່ມີຜົນງານ, ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະເວລາທີ່ຜ່ານມາ. ນອກຈາກນີ້ ຍັງໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025 ໃຫ້ແກ່ສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ແລະ ອະດີດການນຳພັກລັດທີ່ມີຜົນງານ, ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ ຈຳນວນທັງໝົດ 32 ສະຫາຍ, ຍິງ ສີ່ສະຫາຍ ປະກອບມີ ກຳມະການກົມການເມືອງສູນກາງພັກ ບຳນານຈຳນວນຫ້າສະຫາຍ ດັ່ງນີ້: ສະຫາຍ ທອງສິງ ທຳມະວົງ ອະດີດກຳມະການກົມການເມືອງສູນກາງພັກ, ສະຫາຍ ພັນຄຳ ວິພາວັນ ອະດີດກຳມະການກົມການເມືອງສູນກາງພັກ, ສະຫາຍ ອາຊາງ ລາວລີ ອະດີດກຳມະການກົມການເມືອງສູນກາງພັກ, ສະຫາຍ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ສະຫາຍ ຈັນສີ ໂພສີຄຳ ອະດີດກຳມະການກົມການເມືອງສູນກາງພັກ. ປະຈຳການ ຈຳນວນ 11 ສະຫາຍ, ຍິງສອງສະຫາຍ ດັ່ງນີ້: ສະຫາຍ ນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ສະຫາຍ ປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ, ສະຫາຍ ປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍ ສະເຫຼີມໄຊ ກຸມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ຄະນະເລຂາທິການສູນກາງພັກ ບຳນານຈຳນວນສາມສະຫາຍ ດັ່ງນີ້: ສະຫາຍ ພົນໂທ ແສງນວນ ໄຊຍະລາດ ອະດີດຄະນະເລຂາທິການສູນກາງພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫາຍ ພົນຕີ ສົມແກ້ວ ສີລາວົງ ອະດີດຄະນະເລຂາທິການສູນກາງພັກ, ສະຫາຍ ສົມບັດ ເຢຍລີເຮີ ອະດີດຄະນະເລຂາທິການສູນກາງພັກ. ປະຈຳການຈຳນວນຫ້າສະຫາຍ, ຍິງສອງສະຫາຍ ດັ່ງນີ້: ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ປະລິນຍາເອກ ອານຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ສະຫາຍ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ສະຫາຍ ປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະຫາຍ ປະລິນຍາເອກ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ປະທານສານປະຊາຊົນສູງສຸດ. ບັນດາສະຫາຍຮອງປະທານສະພາແຫ່ງຊາດ ແລະ ອະດີດການນຳພັກລັດຈຳນວນແປດສະຫາຍ, ບຳນານສີ່ສະຫາຍ, ສະຫາຍ ບົວສອນ ບຸບຜາວັນ ອະດີດການນຳພັກລັດ, ສະຫາຍ ສົມພັນ ແພງຄຳມີ ອະດີດຮອງປະທານສະພາແຫ່ງຊາດ, ສະຫາຍ ບຸນປອນ ບຸດຕະນາວົງ ອະດີດກຳມະການກົມການເມືອງສູນກາງພັກ, ສະຫາຍ ສົມດີ ດວງດີ ອະດີດກຳມະການສູນກາງພັກ, ອະດີດຮອງນາຍົກລັດຖະມົນຕີ. ປະຈຳການສີ່ສະຫາຍ, ສະຫາຍ ຈະເລີນ ເຢຍປາວເຮີ ກຳມະການສູນກາງພັກ ຄະນະປະຈຳພັກສະພາແຫ່ງຊາດ, ສະຫາຍ ສົມມາດ ພົນເສນາ ກຳມະການສູນກາງພັກ ຄະນະປະຈຳພັກສະພາແຫ່ງຊາດ, ສະຫາຍ ຄຳໃບ ດຳລັດ ກຳມະການສູນກາງພັກ ຄະນະປະຈຳພັກ ປະທານຄະນະກວດກາພັກສະພາແຫ່ງຊາດ, ສະຫາຍ ພົນໂທ ສຸວອນ ເລືອງບຸນມີ ກຳມະການສູນກາງພັກ ຄະນະປະຈຳພັກສະພາແຫ່ງຊາດ.